ເຮືອນ ເຮືອນຢູ່ນີ້ເບິດນີ້. ເອົາດິ ຮະ? ນີ້. ໂອ້ ພວກເຮືອນນະ ຂີ້ງົວຂີ້ງົວເພິ່ນນະ ມີເບິດເລີຍອັນນີ້ເນາະ. ໂອ້ ງາມໄມ້ເນາະ. ໂອ້ ຄັກໆໆ ເບິດແລ້ວແມ່ແປ້ນ. ຍັງບໍ່ຫຼາຍ ຊິບໍ່ພໍຊ້ຳເນາະ. ເປັນແປ້ນໄມ້ຍາງ. ວ່າເພິ່ນເມກໄວ້ຢ່າງດີ ຢ່າງຄົດເດ້ ໄມ້ຍາງທັງນັ້ນບໍ່ນີ້? ແມ່ນ ໄມ້ຍາງ. ຕົວນີ້ມັນຂີ້ຮ້າຍແລ້ວ ແຕ່ວ່າມັນ ເອົາໄປແລ້ວ ມັນຊິໄດ້ບໍ່ຫຼາຍກະເທີນອີກບັດນີ້. ແລ້ວກໍເອົາທາງນີ້ແຫຼະ ເອົາຊ່ຳນີ້ໄປກ່ອນເນາະ. ແຕ່ວ່າປ້າເຮົາຢາກໄດ້ 40 ແຜ່ນເນາະ. ນີ້ມັນຊິໄດ້ຈັກ 20 ມັນບໍ່ ເບິ່ງຊົງ. ບໍ່ໄດ້. ຮະ? ບໍ່ຮອດຊ້ຳ. ບໍ່ຮອດ 20 ຊ້ຳ. ແຜ່ນເທົ່າໃດນີ້ເຈົ້າ? ລາວໄລ່ໝ່ອງ 70 ພັນນີ້ແຫຼະ ແຜ່ນໜຶ່ງ. ແມ່ນ. ຍາວ 4 ແມັດເນາະ. 80 50 ບໍ່ນີ້? ໂອເຄ 19 ຄັນຊັ້ນກໍເອົາໄມ້ 48 ໄປກ່ອນເທົ່ານັ້ນແຫຼະ. ບໍ່ ບໍ່. ໄມ້ 48 ກໍມີຫຼາຍຢູ່. ກໍຖາມລາຄາລາວນຳກໍໄດ້. ຂໍອະນຸຍາດຖ່າຍຄລິບແດ່ເດີ ວ່າເຮົາຊື້ໄປຊ່ວຍເຫຼືອຫັ້ນນະ. ໂອ້ ໂດຍ. ມີໄມ້ ເຮົາຕ້ອງໃຊ້ໄມ້ຫຍັງແດ່ຊະ ອັນບ່າວຕູນ? ໄມ້ນີ້ໄດ້ເນາະ ເພິ່ນເອີ້ນໄມ້ຫຍັງເກາະອັນນີ້? ໄມ້ຄືບໍ່? ຮະ? ມັນມີໄມ້ຢູ່ນີ້ ເດ້ ຫັ້ນນະ ເປັນເຫຼັກ ນະ ໄມ້ເຫຼືອ ກຳລັງສ້າງໃໝ່ເດ້ນະເນາະ. ມີຢູ່ບໍ່? ໄມ້ເສັ້ນເດ້. ໂອ້ ອ້າຍຫວຽດແລ້ວຫວາ? ໜ້າຈະແມ່ນ. ປານໃດເນາະ. ໄມ້ບໍ່ມີເນາະ. ໄມ້ 48 ບໍ່ເຮີ້ຍນີ້? ໄມ້ 48 ແມ່ນ ຖືກຕ້ອງ. ໄປລອງຖາມເບິ່ງປະ. ບໍ່ໄດ້ບໍ່ໄດ້. ຮະ? ບໍ່ປານໃດບໍ່? ໄມ້ແປ້ນຄືຊິບໍ່ມີເນາະ ເດ້ນີ້ກັນນະ ໄມ້ແປ້ນລະຫວານີ້. ຕົວນີ້ບໍ່ ຕົວນີ້ໄມ້ ໂອ້ ໄມ້ນັ້ນ ໄມ້ນັ້ນ ໄມ້ຄົບພາງຊື່ ໄມ້ແບບ ຕີແບບຊື່ ໄມ້ ຕີແບບປູນ. ໂອ້ ບໍ່ມີເນາະ. ລາວປົກໄວ້ນຳປະຈັກບໍ່? ບໍ່ມີເນາະ. ບໍ່ມີ ບໍ່ມີ. ໄປເບິ່ງກ່ອນຊະ. ໄປ ສະບາຍດີເດີພີ່ນ້ອງເດີ ສະບາຍດີຍາມບັນຍາກາດຕອນບ່າຍໆເນາະ ເບິດສູ່ຜູ້ສູ່ຄົນ. ຕອນນີ້ບ່າວລີຢູ່ເມືອງພະລານໄຊ ແຂວງສະຫວັນນະເຂດ ພີ່ນ້ອງເອີຍ ກຳລັງຊິຫາສັ່ງໄມ້ເຂົ້າໄປໃຫ້ນ້ອງພອນເຮົາເນາະ. ບ່າວລີຊິສັ່ງໄມ້ແປ້ນໄປໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍ ປະມານ 40 ແຜ່ນເນາະ ແລະທີ່ເຫຼືອກໍຈັ່ງວ່າກັນ. ກຳລັງຫາເລາະເບິ່ງໄມ້ແປ້ນຢູ່ພີ່ນ້ອງເອີຍ. ມາສາມຄົນຄືເກົ່າ ທີມງານເນາະ ສາມໜຸ່ມ ພີ່ນ້ອງເອີຍ ສາມໜຸ່ມຫຼໍ່ຄືເກົ່າ ພີ່ນ້ອງເອີຍ. ມີຮ້ານດຽວນີ້ບໍ່? ຈັ່ງວ່າໄປເລາະເບິ່ງກ່ອນ. ດຽວຂີ່ໄປເບິ່ງໜ້ອຍໜຶ່ງ. ໂອ້ ເທິງກະດານນະ ມັນຊິມີຢູ່ ມີຮ້ານດຽວກໍບໍ່ໄຫວຕິເນາະ. ໄປເບິ່ງກ່ອນພີ່ນ້ອງເອີຍ ເພາະວ່າບ່າວລີກໍມາຄິດມາຄຸຍກັນຢູ່ກັບທີມງານວ່າຊິເອົາສ່ຳໃດ. ຖ້າເອົາສ່ຳເຮືອນນ້ອງໄຊຫັ້ນ ບ່າວໄລເພິ່ນວ່າປະມານ 60 ແຜ່ນເນາະ. ໂດຍ. ແຕ່ວ່າຖ້າເອົາສ່ຳເຮືອນນ້ອງ ອັນເຮືອນ ອັນຫຍັງ ພໍ່ຕູ້ອາເລຍ 7 ປີນັ້ນ ຖາມອາຈານລາວ ອາຈານລາວບອກປະມານ 40 ແຜ່ນນະ. ບ່າວລີກໍເລີຍຊິເອົາສ່ຳນັ້ນກ່ອນ ເພາະວ່າຢ້ານງົບເຮົາມັນ ຕໍ່ໄປຢ້ານມັນຈັກຊິໄດ້ສ່ຳໃດຫັ້ນນະ ກໍເລີຍເອົາໜ້ອຍໆໄວ້ກ່ອນເນາະ. ຖ້າວ່າຊິເຮັດ ຖ້າມັນບໍ່ພໍບໍ່ຫຍັງແນວໃດກໍຈັ່ງຊິຫາມາຕື່ມໃໝ່ ພີ່ນ້ອງເອີຍ. ຊິເອົາໄປປະມານ 40 ແຜ່ນກ່ອນ. 40 ແຜ່ນນີ້ກະບໍ່ຮູ້ວ່າແຜ່ນເທົ່າໃດ ດຽວໄປເບິ່ງນຳກັນກ່ອນ. ໂອ້ຍ ຊິມີຢູ່ບໍ່ເດ້ ບັດນີ້ເມືອງພະລານໄຊ ໄປເບິ່ງຕະຫຼາດເນາະ ເພາະວ່າບໍ່ເຄີຍສັ່ງນະພີ່ນ້ອງແຖວນີ້. ຄັນວ່າຢູ່ແຖວເຊໂນເພິ່ນວ່າເບິດແລ້ວ ແຕ່ວ່າມັນໄກ ຢ້ານເຂົາເຈົ້າບໍ່ມາສົ່ງ ສົ່ງກໍຢ້ານຄິດຄ່ານ້ຳມັນແພງອີກ. ໂຍ່ ບໍ່ຫຼາຍ ເນາະ ບໍ່ຫຼາຍເລີຍ. ແມ່ນ ມັນບໍ່ຫຼາຍອີກປະເດັນ. ເຮົາຊິສັ່ງໄວ້ໃຫ້ມັນໄດ້ເປັນຢ່າງໆ ຢ່າງໆກ່ອນພີ່ນ້ອງ. ລອບນີ້ເອົາໄມ້ແປ້ນ ລອບໜ້າຈະເອົາໄມ້ 48 ບໍ່ ແລ້ວກະໄມ້ຄືໄມ້ຄາງ ໄມ້ຫຍັງ ຖ້າມັນພໍແລ້ວກະໄມ້ສີຍົວ ໄມ້ຫຍັງກະຈັ່ງວ່າກັນ. ບາດນີ້ມັນພໍແລ້ວກະຈັ່ງຫາຊ່າງມາໂອ້ລົມເນາະ ລົມລາຄາກັນ ແລ້ວຈັ່ງວ່າກັນພີ່ນ້ອງເອີຍ. ຢູ່ໃສລະບາດນີ້ພີ່ນ້ອງປ້ອງປາຍ ໄມ້ເຮົາຢູ່ໃສເດ ຊິມີ ຖາມເພິ່ນ. ເພິ່ນຂາຍຢູ່ໃສຕິ? ກ່ອນເດີ ປະທານເດີ. ນັ້ນບໍ່ ຕ້ອງແວະຊື້ເຄື່ອງແລ້ວຖາມເບິ່ງຂ້ອຍວ່າ ເພາະເຮົາກໍບໍ່ເຄີຍຊື້ຈັກເທື່ອແຖວນີ້ ຢູ່ ກໍຊິວ່າບໍ່ຮູ້ຊ້ຳ. ຮ້ານທາງເຂົ້ານະບໍ່ຈັກ ບໍ່ມີກໍບໍ່ຈັກຕິ. ປະທານ ໃສ່ຮ້ານນີ້ບໍ່ມີບໍ່? ຮ້ານເຮົາຊື້ຢູ່ຫັ້ນນະ. ນີ້ບໍ່? ເດ້ ໄມ້ແປ້ນລາວກອງເຄັ່ງຢູ່. ໄມ້ແປ້ນຢູ່ຫັ້ນ ໄມ້ແປ້ນແມ່ນບໍ່? ຂ້ອຍຢ້ານໄມ້ກົບພາກນີ້ ຢ້ານໄມ້ ຫຼາຍນະ ເທກັນເປື້ອນຊື່. ແມ່ນ. ໄປ ລົງໄປເບິ່ງ ມາເບິ່ງຮ້ານນີ້ກ່ອນ ກິນກາເຟພີ່ນ້ອງ. ບ່າວຍາວເພິ່ນລ້ຽງກິນນີ້ ແກ້ວລະ 20,000 ກີບ. ໂອ້ ແຊບໆ. ຮະ ເອົາອີກເລີຍ ເພື່ອນນະ. ໂອ້ຍ ບໍ່ ເອີ ໄມ້ 18 ຫຼາຍຢູ່ເນາະ ໄມ້ 18 ເນາະ. ໄມ້ບໍ່ແມ່ນເນາະ ໄມ້ນີ້ຊື່ເນາະ. ນີ້ໄມ້ກົກຟາກນີ້. ເອີ ແມ່ນ ໄມ້ຖືເປັນ ເທ ເທກົກເທຄານເດ້ ເທຄານຊື່ນະ. ດຽວນະ. ທີແລກໃຫ້ເຈົ້າຂອງຮ້ານໄດ້ຢູ່ທີແລກ. ມາເບິ່ງກ່ອນຫັ້ນນະ ເບິ່ງ ເສີບໆ ເບິ່ງກ່ອນ. ໄມ້ 18 ລາວກໍງາມ. ງາມບໍ່? ຄືຍາວແທ້ເນາະ ເຫັນເນາະ. 5 ແມັດພຸ້ນຈະໝົດ ໝົດບໍ່? ບໍ່ ຢ່າເວົ້າໄດ້ບໍ່ ຍາວເອີຍ ເຕັມທີ່ໄປ. ໝົດບໍ່? ແຕ່ກີ້ນີ້ລາວວ່າ 4 ແມັດ ກີ້ນີ້ບໍ່? ແມ່ແປ້ນໃສ? ແມ່ແປ້ນມີຢູ່ບໍ່ເຈົ້າ? ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ອີ່ຫຼີບໍ່ລະ? ມີແມ່ແປ້ນຢູ່ບໍ່? ເບິດແຜ່ນ. ບໍ່ ແມ່ແປ້ນປູຫັ້ນນະ. ແປ້ນປູບໍ່? ມີຢູ່ ໄດ້ຈັກແຜ່ນ? ມີຢູ່ນະ 40. ມີຈັກແຜ່ນໂຕນັ້ນເລີຍ? ຖາມທາງ ເປັນໄງ ກິນເຂົ້າເລົ່າຢູ່ນະ ສະບາຍດີ. ໄປໄໝ? ບໍ່ ກຳລັງກິນເຂົ້າ. ດຽວເຮົາພາໄປເບິ່ງ ໄປເບິ່ງ ໄປ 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 ຂໍອະນຸຍາດ ມາເບິ່ງ ມາເບິ່ງ ພີ່ນ້ອງເອີຍ ເປັນຕາໄດ້ຢູ່ບໍ່? ຫັ້ນ ມາຊື້ອັນນີ້ກັບບ່າວຍາວມື້ນັ້ນ ພີ່ນ້ອງເອີຍ ມາຊື້ຝາກະຈາດໄປອ້ອມຫ້ອງນ້ຳໃຫ້ນ້ອງເພິ່ນເນາະ. ຊື້ນຳລາວສອງເທື່ອລະ ນີ້ຮະ ໄມ້ແປ້ນ ໄມ້ແປ້ນ ຫາຍາກແທ້ເດ້ ໄມ້ແປ້ນກໍໄດ້. ຮ້ານໃຫຍ່ອີ່ຫຼີ ຮ້ານລາວກໍໄດ້ເນາະ. ແມ່ນ ສາກກະເບືອຍັນເຮືອລົບ. ຈັງຫວະກິນເຂົ້າແລ້ວດີ ເນາະ. ກຳລັງແຊບເນາະ. ຄືເບິ່ງແລ້ວກໍເບິ່ງຕົ້ນໂຊເທົ່າໃດເລີຍ ເບິ່ງໂລດເນາະ. ສວຍແລ້ວ ກຳລັງກິນເຂົ້າ. ອໍ ຫຼາຍອີ່ຫຼີກະເບື້ອງກັນ. ປາໂທ້ ເຕັມໝົດເລີຍ. ໄດ້ວ່າເນາະ ຄົບເລີຍ. ໂອ້ ຢູ່ຫຼັງພີ້. ພຸ້ນໄມ້ຍັງ 50 ນີ້. ເອົານີ້ເບິດແຫຼະ ນີ້ແຫຼະນີ້ ເບິດແລ້ວ ຮະ ເບິດແລ້ວ. ເຮືອນຢູ່ນີ້ເບິດນີ້. ຮະ ໂອ້ ພວກນັ້ນນະ ຂີ້ຍົງຂີ້ງົວເພິ່ນນະ ມີເບິດເລີຍອັນນີ້ເນາະ. ໂອ້ ງາມໄມ້ເນາະ. ໂອ້ ຄັກໆໆ ເບິດແລ້ວໄມ້ແປ້ນ. ຍັງບໍ່ຫຼາຍ ຊິບໍ່ພໍຊ້ຳເນາະ. ເປັນແປ້ນໄມ້ຍາງ. ວ່າເພິ່ນເນກໄວ້ຢ່າງດີ ຢ່າມກົດເດ້ ໄມ້ຍາງທັງນັ້ນບໍ່ນີ້. ແມ່ນ ໄມ້ຍາງ. ໂຕນີ້ມັນຂີ້ຮ້າຍແລ້ວ ເອົາອອກໄປແລ້ວ. ມັນຊິໄດ້ບໍ່ຫຼາຍກະເທີນອີກບາດນີ້. ແລ້ວກໍເອົາທາງນີ້ແຫຼະ ເອົາຊ່ຳນີ້ໄປກ່ອນເນາະ. ແຕ່ວ່າປ້າເຮົາຢາກໄດ້ 40 ແຜ່ນເນາະ. ນີ້ມັນຊິໄດ້ຈັກ 20 ບໍ່ ເບິ່ງຊົງ. ບໍ່ໄດ້. ຮະ ບໍ່ຮອດຊ້ຳ ບໍ່ຮອດ 20 ຊ້ຳ. ແຜ່ນເທົ່າໃດນີ້ເຈົ້າ? ລາວໄລ່ໝ່ອງ 70 ພັນນີ້ແຫຼະ ແຜ່ນໜຶ່ງ. ແມ່ນ. ຍາວ 4 ແມັດເນາະ. 80 50 ບໍ່ນີ້? ສຸກ ຄັນຊັ້ນກໍເອົາໄມ້ 48 ໄປກ່ອນເທົ່ານັ້ນແຫຼະ. ບໍ່ ບໍ່ ໄມ້ 48 ກໍມີຫຼາຍຢູ່. ກໍຖາມລາຄາລາວນຳກໍໄດ້. ຂໍອະນຸຍາດຖ່າຍຄລິບແດ່ເດີ ວ່າເຮົາຊື້ໄປຊ່ວຍເຫຼືອຫັ້ນນະ. ໂອ້ ໂດຍ. ເອີ ມີໄມ້ ເຮົາຕ້ອງໃຊ້ໄມ້ຫຍັງແດ່ຊະ ອັນບ່າວຕູນ? ໄມ້ນີ້ໄດ້ເນາະ ເພິ່ນເອີ້ນໄມ້ຫຍັງເກາະອັນນີ້? ໄມ້ຄືບໍ່? ຮະ? ເສັ້ນເທົ່າໃດເຈົ້າແບບນີ້? ດຽວໂຕນີ້ຕ້ອງໄດ້ຖາມແມ່. ຄັນໄມ້ 48 ເດ້? ໄມ້ 48 80 ໂຕໜຶ່ງເພິ່ນຂາຍເປັນໄມ້ຍາງ ເລືອກໄດ້ເລີຍ ງາມຂີ້ຮ້າຍ ຈັດເອົາເລີຍ. ເອົາໄມ້ 48 ຄືແພງກວ່າໄມ້ແປ້ນ ເນາະ. ມີຫຼາຍເກຣດບໍ່? ແມ່ນ. ມັນແລ້ວແຕ່ໄມ້ນະ. ແລ້ວແຕ່ໄມ້ ແລ້ວແຕ່ເຈົ້າເຂົາມາຂາຍໃຫ້. ມີໄມ້ຍາງຢ່າງດຽວເລີຍບໍ່? ໄມ້ຍາງ ແລ້ວກະພວກໄມ້ແຄນ ແຕ່ເຮົາບໍ່ຮູ້ວ່າລາວຊື້ເຂົ້າຫຼືບໍ່ໄມ້ແຄນ. ສ່ວນຫຼາຍກໍໄມ້ຍາງ. ໂຕໃດໄມ້ 48 ຢູ່ໃສ? ຢູ່ໃສ? ອັນນີ້ເອີ້ນໄມ້ຫຍັງ ແມ່ນບໍ່? ອັນນີ້ກໍໄມ້ 48 ແຕ່ວ່າງາມຢູ່ ຄືລາວວ່າຢູ່ນີ້ ບ່າວຍາວເອີຍ ເລືອກໄດ້ພ້ອມ. ເລືອກເອົາໂລດ 80 ພັນ. ໄມ້ຍາງບໍ່? ເອີ. ລອງຕໍ່ນຳເພິ່ນເບິ່ງ ບາງເທື່ອເພິ່ນຫຼຸດໃຫ້ກໍມີ. ເປັນໄມ້ຍາງ ໄມ້ຍາງນີ້ ໄມ້ອັນນີ້ແລ້ວເຫາວະ? ດຽວເບິ່ງກ່ອນເດີ ເຮົາຊິເອົາຈັກໂຕວະ? ເອົາຈັກ 40 ກໍໄດ້ເນາະ 40 ຫຼື 50 50 ໂຕຊິບໍ່? ໄປ 80 ຄູນ 50 ມັນກໍ 4 ລ້ານ 4 ລ້ານ ແຕ່ວ່າເຮົາກະຊິຕໍ່ນຳລາວ ລາວຊິລົດໃຫ້ໄດ້ເສັ້ນເທົ່າໃດ? ເຈົ້າຂອງຮ້ານຕະວະ? ສາວ. ເອີ ໂອເຄ ກໍຕໍ່ນຳເຈົ້ານີ້ແຫຼະ ຊິຕໍ່ນຳໃຜອີກ? ແມ່. ເອີ. ໝູນມາກໍຊິເປັນລູກຢູ່ແຕ່ວ່າເນາະ ແປນໄດ້ເນາະ. ໂອ້ຍ ສາວດຽວຍັງຈັກ ວ່າຢູ່ໃດ. ໂອເຄ ເອົາໄມ້ແຕ້ລົງ ເອົາ ປາດໄມ້ແຕ້ອີກເນາະ. ເອົາ 50 ໂຕຊະ 4 ແມັດບໍ່? ແມ່ນ 4 ແມັດ. ເລືອກເລີຍບໍ່? ເລືອກເອງເລີຍບໍ່? ກໍໃຫ້ລາວເລືອກໃຫ້ກໍໄດ້ຕິເນາະ. ໃຫ້ລາວເລືອກໃຫ້ແລ້ວ. ເລືອກເອງ. ເຮົາກໍເລືອກມາແລ້ວ. ບໍ່ວ່າຕິ ຊິວ່າຊິເລືອກຮອດ 50 ໂຕ ມັນກໍຊິບໍ່ໄຫວຕິບໍ່? ໄປຖາມໃຫ້ເຮົາແດ່ຊະໄປ ເພິ່ນລົດໃຫ້ໄດ້ເທົ່າໃດ? ໄດ້ເລີຍ ເອົາ 50 ໂຕເນາະ. ແມ່ນໆ 50 ໂຕ. ເອີ ໄປສົ່ງຢູ່ບ້ານນີ້ເດີ ບ້ານເທີມ ບ້ານເທີມໃຫຍ່ ບ້ານເທີບບໍ່ ຫຼືບ້ານເທີມ? ເທີມໃຫຍ່ ເທີມເນາະ ເທີມໃຫຍ່ເນາະ. ແມ່ນໆ ບໍ່ໄດ້ໄກນະ ໃກ້ໆ ຜ່ານໄປສອງຂົວ. ຂົວ ຂົວໂຕທີສອງນີ້ຍັງໄປໄດ້ປົກກະຕິບໍ່? ໄດ້ຢູ່ ລົດເຮົາໄປໄດ້ຢູ່ ກະບະໄປໄດ້ຢູ່. ແຕ່ລະມັນຢ້ານໜັກໄມ້ຕິ. ດຽວຊິຖາມເພິ່ນຂໍກ່ອນ ເພາະວ່າບໍ່ແນ່ໃຈວ່າຂົວທີສອງນີ້ມັນໄປໄດ້ບໍ່ຫັ້ນນະ. ມັນຢ້ານນະ ຂ້ອຍຢ້ານຂົວເລະຂ້ອຍ. ຖາມເບິ່ງກ່ອນກໍໄດ້ເຈົ້າ ບໍ່ເປັນຫຍັງ. ໂດຍ. ງາມເລີຍໄມ້ຕົວນີ້. ຄັກຢູ່ ຄັກຢູ່. ຕົວນີ້ນີ້ຊິແມ່ນ ເປີວ່ານີ້ 5 ຄູນ 10 ຕົວລົງຕົວນີ້. ນີ້ໄວ້ຢູ່ໝູ່ຂ້ອຍຢຽບນີ້ ເຈົ້າວ່າຈັກແມັດນີ້? 5 ຄູນ 8. ໜ້າຫ້າ ອັນວ່າແຂ້ງຫ້າ. ເລືອດດິນີ້ ໂຕຂ້ອຍຢຽບ. ໃຊ້ອັນຕະລັບແມ່ນນະ. ຕະລັບແມ່ນນຳລົດພຸ້ນ. ແລ້ວ. ໂອ້ ວັດໂລດນີ້ ແຂ້ງຫ້າ. ບໍ່ ຕູ້ນີ້ລາວຮູ້ຈັກໄມ້ນີ້. ໂຢ. ຂ້ອຍບໍ່ປານໃດ ຂ້ອຍເລື່ອງໄມ້ເລື່ອງເບີ. ເພາະວ່າແຂ້ງຫ້າໜ້າ 10 ຊິເປັນ ຖ້າວ່າແຂ້ງຫ້າໜ້າ 12 ນີ້ແມ່ນເປັນພວກໂຕນີ້ ໃສ່ພວກ ຄືພວກຄາງມັນຫັ້ນບໍ່ດີ ໂຕໜາໆ ໜັກໆ ນີ້ນະ. ໂຕທີ່ຮັບນ້ຳໜັກນະ ນີ້. ຕົວນັ້ນໃສ່ຫຼັງຄາ ຕົວເຈົ້າກົ້ນເຈົ້າລະບໍ່ຕູນ? ໂດຍ. ກົ້ນເຈົ້າລະ. ຕົວນີ້ກໍ 48 ຄືກັນນີ້ ເບິ່ງນີ້ບໍ່? ແມ່ນເດ້ນະ. ບໍ່ແມ່ນບໍ່? ບໍ່ແມ່ນ ແມ່ນເດ້. ບໍ່ແມ່ນຈະໄດ້ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນຈະໄດ້ ອັນດຽວກັນ ສ່ຳກັນ. ແມ່ນບໍ່? ແມ່ນ ແຕ່ຍັງຄົນລະໄມ້ເດ້ບ່າວຍາວ. ເຖິງວ່າມັນບໍ່ໄດ້ແມ່ນໃດ ມັນຊິມີໄລ່ເລ່ຍກັນຢູ່. ອໍ ໄມ້ອັນ ສະບາຍດີເດີ ໂດຍ ອັນໄມ້ອັນນັ້ນບໍ່? ຮະ? ເປັນໂຕຂຶ້ນຫຼັງຄານັ້ນ ໂຕນັ້ນນະ. ປ່ຽນ ອັນໂຕເຮົາໃສ່ສັງກະສີບໍ່? ແມ່ນ ໄມ້ຕົງພວກນີ້ມັນນະ. ໂຕບໍ່ ມັນບໍ່ຈັກ ເຮົາບໍ່ຈັກຊື່ໄມ້ພີ່ນ້ອງເອີຍ. ເນາະ ໄມ້ຕົງ. ອັນໂຕໃສ່ມຸງຫຼັງຄາຫັ້ນແມ່ນບໍ່? ແມ່ນຕົງມັນ. ແມ່ນບໍ່? ເອີ ແມ່ນບໍ່? ຕົງມັນນີ້ ຕົງມັນ. ເອີ ແມ່ນແຫຼະ ແມ່ນແຫຼະ ຂຶ້ນຍາວໆໄປແບບນັ້ນນະ ແລ້ວກ່ອນຊິມຸງຫຼັງຄາຫັ້ນນະ. ໂດຍ. ເອີ ເອີ ກະຫຼາຍ ມີຄົບເຊັດເນາະ ໄມ້ລາວກໍໄດ້ ເພາະໄມ້ແປ້ນມັນຫາຍາກແຫຼະ ເຮົາຊິສັ່ງໄມ້ຊຸດນີ້ໄປກ່ອນ ແລ້ວໄມ້ແປ້ນກໍຈັ່ງຫາໄປໃໝ່ກໍໄດ້ບັດນີ້. ອັນນີ້ກໍຄັກຄືວ່ານະ ເຮົາໄດ້ມາຮ້ອຍລະ. ແມ່ນ. ໄປບໍ່ຊິເກໄດ້ຍາວເພດນີ້ ນະ. ລົດໄຖສອງຄັນຕໍ່ກັນ. ນັ່ງຢູ່ ເພິ່ນ ຄັນໜຶ່ງຖອຍຫຼັງ ຄັນໜຶ່ງເດີນໜ້າ. ຍາວເກີນນີ້. ເອີ ເອີ ຄັກໆ ບໍ່ຕ້ອງຕໍ່ເລີຍນະ. ຕັດກໍຊິໄດ້ແລ້ວ. ຍາວດີ ໄດ້ 10 ແມັດເນາະ. ຍາວດີ. ຮອດບໍ່ 10 ໄດ້ຢູ່ ໄດ້ຢູ່ ຍາວອີ່ຫຼີເນາະ. ປາດໂທ້ ດຸເດືອດຢູ່ພີ່ນ້ອງເອີຍ. ຄັກຢູ່. ຄັບ ປະຕູໄດ້ ໄດ້ 5 ຄູນ 8 5 ຄູນ 8 10 5 ຄູນ 12. ອັນ ມາລອງເລືອກມາດູ ບໍ່ຍາວຈັກໂຕ. ມາເອົາ ມາເບິ່ງ ໄປເອົາໂຕນີ້ ຂ້ອຍກໍເອົາ ໂຕນີ້ຂ້ອຍກໍເອົາຫັ້ນນະ. ລອງຂໍອະນຸຍາດຈັກໜ້ອຍນີ້ ແຕ່ວ່າຊິເລືອກເບິດກໍບໍ່ໄຫວດອກ. ລາວວ່າເລືອກໄດ້ເດ້ ລອງມາເບິ່ງດູ. ກໍໄດ້ເດ້ ງາມເບິດຢູ່ໄມ້ເນາະ. ນີ້ກໍເອົານີ້. ເພາະວ່າມັນເປັນໄມ້ຍາງເດ້. ນີ້ລາວມາເລີຍ ໄມ້ຍາງ 75 ຊິບໍ່? ເຈັບທ້ອງເລີຍ. ອ້າຍກໍເຂົ້າຫ້ອງນ້ຳໃຫ້ ຮ້ານ ຫ້ອງນ້ຳເລີຍ. ຮ້ານໃຫຍ່ຮ້ານໂຕ ແລ້ວກໍມີຫ້ອງນ້ຳ. ເຈັບແບບຈິດໆຢູ່ນະ. ເປັນຫຍັງອີກນີ້? ມີບໍ່? ເພາະວ່າ ບໍ່ ເຮົາແຈ້ງລາຄາໂຕກິກນີ້ ເພິ່ນວ່າມັນເປັນແປ້ນໄມ້ຮາວ ແປ້ນທີ່ມັນງາມຫັ້ນນະ ເພິ່ນຂາຍແຜ່ນລະແສນ ໂຕແປ້ນ 80 ນັ້ນ ມັນຈະເປັນແປ້ນກົງຟາ. ແຕ່ວ່າມີບໍ່? ແປ້ນກົງຟານະຍັງແຕ່ຢູ່ທາງໜ້າ ມັນຊິຂີ້ລ້າຍແຮງ ມັນຊິບໍ່ເໝາະກັບການປູ. ໄດ້ 70 ຢູ່. ນີ້ ບໍ່ໄດ້ ແຜ່ນລະແສນ ເພິ່ນໄດ້ມາໜ້ອຍ. ກໍບໍ່ ຄັນວ່າເຮົາເອົາແລ້ວມັນໄດ້ຊະບໍ່? ມັນມີໃໝ່ບໍ່? ມັນຕ້ອງໄດ້ສັ່ງ ເພາະວ່າສ່ວນຫຼາຍເຮົາກໍຕ້ອງໄດ້ສັ່ງເອົາແປ້ນປູ. ເອົາໂຕນີ້ກ່ອນກໍໄດ້. ເອົາໂຕນີ້ກ່ອນເນາະ. 48 ເທົ່າໃດ? ລຸງເພິ່ນລົດໄດ້ເທົ່າໃດ? ເພິ່ນວ່າເພິ່ນຂາຍລາຄາໜ້າຮ້ານນັ້ນໂຕ 80 ແລ້ວ ກະມີແຕ່ ເນາະ ຫຼັງຮ້ານນີ້ ໄປ ເຮົາຢູ່ຫຼັງຮ້ານໄດ້ຕອນນີ້. ເຮົາຢູ່ຫຼັງ ໄປສົ່ງເພິ່ນກໍຊິບໍ່ໄດ້ໄລ່ຄ່າຂົນສົ່ງ ບໍ່ໄດ້ໄລ່ຄ່າຫຍັງເລີຍ ຊ້ຳລາຄາ 80 ໄປເລີຍເພິ່ນວ່າ. ແມ່ນບໍ່? ແມ່ນໄລ່ຄ່າໄມ້ຄ່າດຳຈັກ. ຢອກໆໆ. ໄດ້ແຕ່ 80 ບໍ່? ໂດຍ ເພິ່ນວ່າຖ້າວ່າໄປສົ່ງໄປຫຍັງເລີຍກໍເອົາໄລ່ນຳອ້າຍ ມີແຕ່ໂຕ 80 ພັນ ບໍ່ໄດ້ໄລ່ຄ່າຂົນສົ່ງ. ປົກກະຕິເພິ່ນຊິໄລ່ຄ່າຂົນສົ່ງ. ເວົ້າງ່າຍໆກໍແມ່ນບໍ່ໄດ້ໄລ່ຄ່າຂົນສົ່ງ. ແມ່ນ ບໍ່ໄດ້ໄລ່ຄ່ານ້ຳມັນ ເພິ່ນຊິຫັກເອົາໃນນີ້ເລີຍຫັ້ນນະ. ຢູ່ໃນລວມຢູ່ນີ້ເລີຍ. ແມ່ນ ລວມໃນນີ້ເລີຍ. ກໍມີແຕ່ວ່າ ເຮັດໄດ້ຊະ ໃຫ້ລາວເລືອກໂຕນັ້ນແຫຼະ ເອົາໂຕງາມໆຫັ້ນແຫຼະ. ໂຕງາມໃຫ້ນີ້ ເລືອກໃຫ້ 50 ໂຕເດີ. ແມ່ນ ຕ້ອງການ 50 ໂຕ. ໂອເຄ. ໄປໄດ້ປະມານຈັກໂມງເຈົ້າ? ປະມານຈັກໂມງ? ດຽວ ກໍເຮົາບໍ່ໄດ້ຟ້າວດອກ ຄ່ຳໆພຸ້ນແຫຼະ ເຮົາຢູ່ນີ້ຄ່ຳພຸ້ນແຫຼະ. ໂອ້ ບໍ່ໄດ້ຟ້າວປານໃດດອກ. ຂະໜາດນີ້ກໍຈັກໂມງນີ້? 2 ໂມງເຄິ່ງ 2 ໂມງ ໄປສົ່ງຈັກໜ້ອຍກໍໄດ້ ເພາະວ່າເຄື່ອງຍັງບໍ່ທັນໄດ້ມາ ເຄື່ອງທີ່ຊິໄປສົ່ງເຂົານີ້ຍັງບໍ່ທັນໄດ້ມາ. ເຮົາໄປສົ່ງໃຫ້ເຈົ້າກ່ອນກໍໄດ້. ໄດ້ ບໍ່ໄດ້ຟ້າວກໍໄດ້ນະ ຊ່ວງຄ່ຳໆກໍໄດ້. ແລ້ວແຕ່ສະດວກ ເອົາ ໄດ້ເອົາເບີເຮົາໄວ້ 50 ໂຕ ພີ່ນ້ອງເອີຍເນາະ. ແລ້ວກໍແນບບິນ ຂຽນບິນໄວ້ໃຫ້ເຮົານີ້ເດີ. ຫົວຍາວ. ໂອ້ ເລືອກເບິ່ງບໍ່ຍາວ ໂຕລຸ່ມບໍ່ ຊຸດລຸ່ມບໍ່? ງາມໆ ໆ ງາມເບິດຫັ້ນແຫຼະ. ງາມ. ໂອ້ຍເນາະ ມາແຕ່ໃສ? ໂອ້ ຄັກໆໆ ເບິ່ງໆ ນີ້ບໍ່ຍາວ ເອົານີ້ກັນ. ຄລັງເນາະ ພີ່ນ້ອງ ໄມ້ເຕັມອັດລາດຢູ່. ບໍ່ ນີ້ໆ ຈັບມາ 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 ພໍຈະໄດ້ ນີ້ ໄດ້. ເລືອກກ່ອນ. ໄດ້ແລ້ວ. ໂອ້ ສຸດແລ້ວນີ້. ມີແຕ່ໄມ້ງາມໆ ພີ່ນ້ອງນີ້ເນາະ. ຄັກໆໆ ໂອ້ ໄມ້ນີ້ມັນ ບໍ່ຕ້ອງເລືອກກໍໄດ້. ບໍ່ເລືອກກໍໄດ້ນີ້. ມີແຕ່ກຳໝໍກໍແມ່ນໄປຊີ້ແຫຼະ ບໍ່ປານໃດ. ແຕ່ນັ້ນກໍບໍ່ໄດ້ເປັນຫຍັງນະ. ບໍ່ມີບັນຫາ. ຫາ ຄຸນກໍມີ. ໂອ້ຍ ບໍ່ ເອົາໂຕນີ້ແຫຼະງາມ. ໄດ້ລະ ທາງນີ້ກໍໄດ້ ທາງນີ້ກໍ ໂດຍ ເພິ່ນ ບໍ່ ເພິ່ນຊິເອົາຂຶ້ນລົດງ່າຍເດ້. ບໍ່ ຍັງເອົາໂຕນີ້ມັນງາມ. ຫຼືວ່າໄປເບິ່ງອີກບໍ່ພຸ້ນກະ? ໂຍ ໄດ້ແລ້ວບໍ່? ເອົາໄປເບິ່ງດູຊະໄປ. ຫຼືວ່າໂຕນັ້ນຖືກກວ່າບໍ່? ເບິ່ງ ເບິ່ງ ລາຄາເກົ່າ. ແຕ່ວ່າໄມ້ຍາງຄືກັນບໍ່? ມາເບິ່ງ ມາເບິ່ງ. ໂອ້ ກະເບື້ອງແລ້ວກະໂພດໂພ ໂຈ້. ໂອ້ ນີ້ກໍງາມຄືກັນເດ້ເຮີ້ຍ ແຕ່ວ່າຄົນລະໄມ້ບໍ່? ອັນດຽວກັນແຫຼະ. ໄມ້ຍາງຄືກັນບໍ່? ຄົນລະເຈົ້າ. ແຕ່ວ່າຄົນລະເຈົ້າເລີຍ. ໂອ້ ນີ້ກໍງາມຄືກັນ. ບາງເຈົ້າກໍຊິນ້ອຍກວ່າໜ້ອຍໜຶ່ງ. 48. ໂຕນີ້ກໍຄືຊິໃໝ່ກວ່າໂຕນັ້ນເບິ່ງນີ້. ຫາກໍເອົາມາບາງທິດລະ. ຫັ້ນ ໂຕນັ້ນນະຊິເກົ່າຫະ. ແຕ່ວ່າເກົ່າໃໝ່ ໂຕເກົ່າໄດ້ຄັບ ບໍ່ ເອົາ ມັນຫ່ຽວເນາະ ມັນຫ່ຽວ ເບິດນ້ຳແຫຼະ. ໂຕນີ້ນີ້ ມັນເບິດນ້ຳເດ້. ມັນບໍ່ວິດ ແຕ່ມັນຍັງອົມນ້ຳຢູ່ເດ້. ມັນຊິບໍ່ວິດ ໄມ້ເຮົາຊິບໍ່ວິດ. ເອົາ ໝູ່ຄູ່ວ່າໂຕໃດສະງາມ ກໍເອົາໂຕນັ້ນ ກໍບອກໃຫ້ລາວເອົາໂຕນັ້ນບໍ? ນີ້ກໍໄດ້ ບໍ່ເປັນຫຍັງ ການຂຶ້ນສົ່ງລາວກໍສະບາຍອີກ. ແຕ່ ດຶງອັນນີ້ລາວ ຕາມບໍລີເບິ່ງນີ້ກໍວ່າໂຕນີ້ກໍງາມນີ້. ກໍຊັ້ນລາວເວີດແຫຼະ ກໍຊັ້ນ ວ່າຢາກໃຫ້ອ້າຍມາເບິ່ງນຳກັນ ຄັນວ່າມັກໂຕໃດເຮົາກໍເອົາໂຕນັ້ນໃຫ້ເລີຍ. ໂອເຄ ໂຕນີ້ກໍໄດ້ ເອົາໂຕນີ້ກໍໄດ້ ງາມຄືກັນ. ເຈົ້າຂອງຮ້ານກໍໃຈດີເນາະ ເຈົ້າຂອງຮ້ານ ໃຈດີ ຄ່າສົ່ງກໍບໍ່ເອົາ ຄ່າສົ່ງກໍບໍ່ເອົາ. ຈົດເບີເຮົາໄວ້ນີ້ ດຽວເຮົາຊິເຂົ້າໄປຖ້າຢູ່ພຸ້ນ ມາກັນເດີ. ນີ້ຢຽບຕະປູຂຶ້ນ ບໍ່ງາມປານໃດ ຍ່າງໄປຍ່າງມາ ຮຽບຮ້ອຍ ເຈັບ. ເອີ ໂອເຄ ຢາກຫຼາຍ ຄົນຫາກໍມ້ຽນໃໝ່ມາ. ເພິ່ນຮັບຄົນງານບໍ່? ຮະ? ເພິ່ນຮັບຄົນງານບໍ່? ຮັບຢູ່. ມື້ເທົ່າໃດ? ເປັນເດືອນບໍ່? ຖ້າວ່າແຮງງານແບບຂົນເຄື່ອງອີ່ຫຍັງປົກກະຕິນີ້ ມື້ໜຶ່ງ 80 ຄົນທີ່ເຂົ້າມາໃໝ່ຫັ້ນນະ. ຖ້າວ່າຢູ່ດົນເພິ່ນກໍເພີ່ມໃຫ້ຕາມ. ໂດຍ ກໍຢືມໃນໂທລະສັບທີ່ໂທໄດ້ນະ. ເບິ່ງບຸກຄະລິກຜູ້ ຮັບ ມັນ ຮັບບໍ່ບ່າວນີ້ລາວກິນຫຼາຍເດ້. ກິນຢູ່ນຳເພິ່ນລະຫວາ? ແມ່ນ ກິນຢູ່ນຳເບິດ. ອໍ ຄັກດີ. ເພນ ແລງ ຄົບເບິດເລີຍ. ເດືອນເທົ່າໃດກໍລາວເວົ້ານະ? ມື້ໜຶ່ງ 80. 80 ກິນຢູ່ຄົບເບິດເລີຍ. ຖ້າວ່າບໍ່ໄດ້ກິນບໍ່ໄດ້ຢູ່ນຳ ຖ້າວ່າໄປຫາໃສກໍ ມັນກໍຊິຫຼາຍກວ່າທີ່ກິນຢູ່ໃນນີ້ອີກ ຈັ່ງຊີ້ນະ. ໃຜກໍບໍ່ມີເຮັດໄດ້ແລ້ວເນາະ. 80 ພັນ. ບໍ່ໄດ້ໄດ້ວຽກງານເຮັດຢູ່ບ້ານເຮົານີ້ກໍໄດ້. ແມ່ນ. ເບິ່ງເດີ ມັນເຂົ້າຢູ່ບໍ່? ບໍ່ຢາກຈື່ເບີ ມັນມີສອງເບີ. ເຫັນບໍ່ ເບີໂທເຂົ້າຢູ່ບໍ່? ບໍ່ໄດ້ ບໍ່ໄດ້. ວ່າຊິເບິດເງິນເບິດຄຳ. ກົດເບີຖືກບໍ່ເຖົ້າ? ເຈົ້າ ສະບາຍດີ. ເຂົ້າແລ້ວ ເຂົ້າແລ້ວ ຄົບສູນ. ໂອເຄ. ບໍ່ຢາກຈື່ ມັນເບີຄ້າຍໆກັນ ມີສອງເບີຫັ້ນນະ. ໃຫ້ລາວກົດ ເວລາຄືຈະກິນສົ້ມໝູໄດ້ໜ້ອຍເນາະ. ບໍ່ ລາວກໍເຈັບທ້ອງຄົວດີ. ມັນເປັນຈັ່ງໃດບໍ່ຍາວ ຊິເປັນຊິຕິ່ງບໍ່ຈັກ. ເປັນແບບ ເຈັບທ້ອງຄົວ. ແມ່ນ ອັນຕະລາຍເດ້. ການແນວນີ້ລະວັງເດີ. ເຮັດບໍ່ດີບໍ່ໄດ້ຕົວະ. ຄັນເປັນໄປໄດ້ລະໄປກວດເບິ່ງເດີ. 4 ລ້ານຖ້ວນ. ພໍຢູ່ລະຫວາ? ພໍ ພໍ ໂດຍ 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 ຊື່ບ່າວລີເດີ. ພໍແລ້ວ 6 ລ້ານ. ໂດຍ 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 ບ່າວລີ. ເອົາ ຂອບໃຈ. ເອົາສ່ວນໜຶ່ງໄປກ່ອນ. ເອົາສ່ວນໜຶ່ງກ່ອນ ມັນໄດ້ສ່ຳໃດກໍສ່ຳນັ້ນໄປ. ເຮົາມີງົບມາອີກກໍຈະຄ່ອຍເອົາພວກໄມ້ 5 ຄູນ 10 5 ຄູນ 12. ບ່າວລີສາຍບຸນ. ອັນນັ້ນ ບ່າວລີສາຍບຸນ ແມ່ນ. ອັນບ່າວຍາວ Channel ນຳເດີ. ນີ້ ບ່າວລີສາຍບຸນ ພາສາໄທ. ບ່າວຍາວ Channel. ເຫັນແລ້ວດອກ. ປະທານກ້ອງ Channel ກໍມີ. ເລກຊິອອກໄໝຊະ? ບໍ່ຮູ້ຄືກັນ. ຖາມອາຍຸລາວ ມາຊື້ໄມ້ນຳລາວຄັ້ງແລກເລີຍ. 24. 21. ໂອ້ຍ ຍັງເປັນສາວຢູ່. ເຈົ້າກໍຟ້າວບອກໂພດ. ຈະໄປຫ້ອງລາວເອື້ອຍ. ໃຜໃສ່ເບີໃຜບໍ່ຄົບ? ເຫັນບໍ່? ເຫັນຢູ່. ໂອເຄ. ເຂົ້າລະ. ໂດຍ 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 ໂດຍ. ເປັນເບີລະ. ດຽວ ມັນເລີຍຂົວທີສອງໄປໜ້ອຍດຽວໜຶ່ງດອກ ໜ້ອຍດຽວ ຢູ່ຂວາມືໜ້ອຍດຽວໜຶ່ງດອກ. ຊື້ໄປຊ່ວຍເຫຼືອເຂົາ ນີ້ກໍຊິເຮັດເຮືອນໃຫ້ເຂົາຫັ້ນນະ. ໂດຍ ໂດຍ ໂດຍ. ໂອເຄ ຂອບໃຈຫຼາຍໆເດີເຈົ້າ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ດຽວໄປຈ່າຍເງິນຢູ່ພຸ້ນເນາະ. ແມ່ນຈ້ະ. ໂອເຄ ໂດຍ ໂດຍ. ໂດຍ ທາງເອົາໄວ້. ເຈັບ ເຈັບເດີ. ໄປ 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 ອອກເມືອບັດນີ້. ຂອບໃຈເຈົ້າ ຂອບໃຈ. ໄປ ພີ່ນ້ອງເຮົາກໍຊິຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມາສັ່ງໄມ້ໃຫ້ນ້ອງພອນເນາະ ພີ່ນ້ອງເນາະ. ໂຕລະ 80 ພັນ ເພິ່ນບໍ່ໄດ້ເອົາຄ່າສົ່ງນຳ ແຕ່ວ່າຍອມຮັບວ່າໄມ້ລາວງາມ ເຮົາກໍເລີຍເອົາຢູ່ນີ້ແຫຼະ. ແຕ່ບາງຮ້ານກໍມີຢູ່ ຮ້ານມັນຖືກກວ່ານີ້ຢູ່ ແຕ່ວ່າເຮົາຮູ້ສຶກວ່າຈັກໄມ້ຈັກຊິເປັນແບບໃດຫັ້ນນະ. ອັນນີ້ເພິ່ນກໍບໍ່ໄດ້ຄິດຄ່າສົ່ງ ແລະໄມ້ກໍງາມເນາະ. ຖ່າຍຮູບດ່ວນ ອັດເອກະສານ. ທັງງາມທັງໃຈດີ ເຈົ້າຂອງຮ້ານກໍໄດ້ຂອບໃຈເພິ່ນຫຼາຍໆ. ໄປຢູ່ດີມີແຮງ ເຈີກັນເຮືອນນ້ອງພອນພີ່ນ້ອງເນາະ. ບາຍບາຍ. ສະບາຍດີພີ່ນ້ອງ. ໄປ.